ສະຫຼຸບວຽກງານຍຸຕິທຳທົ່ວແຂວງວຽງຈັນ ປະຈຳປີ 2025. ກອງປະຊຸມສະຫຼຸບວຽກງານຍຸຕິທຳທົ່ວແຂວງວຽງຈັນ ປະຈຳປີ 2025 ໄດ້ມີຂຶ້ນໃນວັນທີ 29 ທັນວາ 2025 ນີ້ ຢູ່ທີ່ພະແນກຍຸຕິທຳແຂວງ, ໂດຍການເປັນປະທານຂອງທ່ານ ຄຳພັນ ຊະນະໄພ ຫົວໜ້າພະແນກຍຸຕິທຳແຂວງ, ມີບັນດາຮອງຫົວໜ້າພະແນກ, ຫົວໜ້າຂະແໜງ ແລະ ບັນດາຫົວໜ້າຫ້ອງການຍຸຕິທຳເມືອງທົ່ວແຂວງວຽງຈັນເຂົ້າຮ່ວມ. ທ່ານ ພອນສິນ ທີລະກຸນ ຮອງຫົວໜ້າພະແນກຍຸຕິທຳແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານຍຸຕິທຳແຂວງວຽງຈັນ ປະຈຳປີ 2025 ວ່າ ຕະຫຼອດໄລຍະໜຶ່ງປີຜ່ານມານັ້ນ ໄດ້ສຸມໃສ່ປະຕິບັດໜ້າທີ່ວຽກງານວິຊາສະເພາະມີຜົນສຳເລັດໃນຫຼາຍດ້ານ ເປັນຕົ້ນແມ່ນ ໄດ້ເຂົ້າຮ່ວມປະຊຸມນຳພະແນກແຜນການ, ການລົງທຶນແຂວງ ເພື່ອຄົ້ນຄວ້າ, ປຶກສາຫາລື, ເຈລະຈາຮ່າງສັນຍາ, ບົດບັນທຶກຄວາມເຂົ້າໃຈ MOU ຈຳນວນ 27 ຄັ້ງ, ໄດ້ສ້າງນິຕິກຳຈຳນວນໜຶ່ງສະບັບຄື ຮ່າງຂໍ້ຕົກລົງຂອງທ່ານເຈົ້າແຂວງວ່າດ້ວຍການຄຸ້ມຄອງການເກັບຂີ້ເຫຍື້ອຢູ່ແຂວງວຽງຈັນ, ຮ່ວມປະກອບຄຳຄິດເຫັນໃສ່ຮ່າງຄຳແນະນຳວ່າດ້ວຍການຄຸ້ມຄອງຊັບສິນຂອງລັດ, ດຳລັດການປັບໃໝ ແລະ ການນຳໃຊ້ມາດຕະການອື່ນໆຕໍ່ຜູ້ລະເມີດກົດໝາຍ ແລະ ລະບຽບການຊັບສິນຂອງລັດ ຈຳນວນສາມຄັ້ງ, ສັງລວມຫົວຂໍ້ນິຕິກຳໃຕ້ກົດໝາຍຂອງບັນດາພະແນກການ, ອົງການຂັ້ນແຂວງ ແລະ ຂັ້ນເມືອງ ທີ່ຈະສະເໜີສ້າງເປັນຂໍ້ຕົກລົງ, ຄຳສັ່ງ, ຄຳແນະນຳ, ແຈ້ງການຂອງທ່ານເຈົ້າແຂວງແຕ່ປີ 2025 ຫາ 2030 ມີທັງໝົດ 27 ຫົວຂໍ້, ໃນນັ້ນມີຫົກພະແນກການ. ໂຄສະນາເຜີຍແຜ່ກົດໝາຍຢູ່ບັນດາເມືອງໄດ້ຈຳນວນທັງໝົດ 68 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 5,000 ກວ່າເທື່ອຄົນ, ຍິງ 1,000 ກວ່າເທື່ອຄົນ. ຂຽນບົດຂ່າວລົງເຟສ, ເວັບໄຊຂອງກະຊວງຍຸຕິທຳຈຳນວນ 44 ຄັ້ງ, ໄດ້ຈັດສົ່ງປຶ້ມກົດໝາຍວ່າດ້ວຍທະບຽນສານໃຫ້ຫ້ອງການຍຸຕິທຳເມືອງຈຳນວນ 100 ກວ່າຫົວ, ວາລະສານກົດໝາຍຈຳນວນ 200 ກວ່າຫົວ ໃຫ້ແກ່ການນຳ ແລະ ຫ້ອງການຍຸຕິທຳເມືອງ. ມີບ້ານແບບຢ່າງປະຕິບັດກົດໝາຍຈຳນວນ 421 ບ້ານ, ມີ 94,800 ກວ່າຄອບຄົວ, ສ້າງໃໝ່ໄດ້ເຈັດບ້ານ, ມີ 2,800 ກວ່າຄອບຄົວ, ປະເມີນຄືນໄດ້ 200 ກວ່າບ້ານ, ມີ 45,000 ກວ່າຄອບຄົວ. ໄດ້ປັບປຸງ ແລະ ບຳລຸງພາລະບົດບາດ, ສິດ ແລະ ໜ້າທີ່ໃຫ້ແກ່ຄະນະໜ່ວຍແກ້ໄຂຂໍ້ຂັດແຍ່ງບ້ານໄດ້ 127 ໜ່ວຍ, ມີຜູ້ເຂົ້າຮ່ວມ 635 ເທື່ອຄົນ, ຍິງ 100 ກວ່າເທື່ອຄົນ. ສົມທຽບໃສ່ແຜນການປີ, ສາມາດປະຕິບັດໄດ້ 100 ກວ່າສ່ວນຮ້ອຍ. ໄດ້ຈັດຝຶກອົບຮົມສິດ, ພາລະບົດບາດ ແລະ ແບບແຜນວິທີເຮັດວຽກໃຫ້ແກ່ໜ່ວຍໄກ່ເກ່ຍຂັ້ນບ້ານໄດ້ 222 ໜ່ວຍ, ມີຜູ້ເຂົ້າຮ່ວມທັງໝົດ 1,000 ກວ່າເທື່ອຄົນ, ຍິງ 200 ກວ່າເທື່ອຄົນ ແລະ ວຽກງານອື່ນໆ. ໃນໂອກາດນີ້, ບັນດາຫົວໜ້າຂະແໜງ ແລະ ຫົວໜ້າຫ້ອງການຍຸຕິທຳບັນດາເມືອງ ຍັງໄດ້ພ້ອມກັນປະກອບຄຳຄິດເຫັນ ເພື່ອພ້ອມກັນເສີມຂະຫຍາຍຈຸດດີ, ແກ້ໄຂດ້ານທີ່ຍັງເຮັດບໍ່ທັນໄດ້ດີ, ພ້ອມທັງກຳນົດທິດທາງແຜນການໃນການຈັດຕັ້ງປະຕິບັດວຽກງານຍຸຕິທຳໃນໄລຍະໜຶ່ງປີຕໍ່ໜ້າໃຫ້ມີຜົນສຳເລັດ ແລະ ດີຂຶ້ນກວ່າເກົ່າ.